ງາມຄັກອີ່ຫຼີເດ້ພີ່ນ້ອງ ໝາກກ້ວຍເພິ່ນ ເພິ່ນຈະ ສອງຄົນນີ້ລູກ ລູກໃພ້ ທະລະມຸດ ເຂົາເອີ້ນວ່າທີ່ດັກປາ ແຕ່ວ່າເພິ່ນນີ້ເປັນທີ່ດັກໄກ່. ປີຕໍ່ມາເຂົາເຈົ້າກໍຈະປູກໂຕນີ້ເນາະ ປູກຢາສູບເນາະ ຊາວໄຮ່ຊາວນາ ໂດຍທີ່ເອົາງົວເອົາຄວາຍເນາະ ຄາດໄຖ. ກະສອບລູກປືນໃນສະໄໝສົງຄາມ ເຮົາໄປແຕ່ລະໝູ່ບ້ານ ເຮົາກໍຈະພົບເຫັນອັນນີ້ ເພິ່ນຂຸດພີ່ນ້ອງ. ອັນນີ້ເພິ່ນຂຸດພື້ນທີ່ເອົາ ຂຸດ ເພິ່ນເຮັດນາພ້ອມ ແຕ່ວ່າຫາກະປູກ. ອັນເທົ່າໃດນີ້? 2500. 2500. ໂອ້ ຫຼັງຈາກເຂົ້າໄປສຳພາດຄຸນຍາຍ ແລະ ຄຸນຕາເນາະ ພໍ່ເຖົ້າແມ່ເຖົ້າຢູ່ທາງດ້ານຟາກຂວາມືທີ່ເຮັດໄຮ່ເຮັດນາ ອາໄສປູກເຂົ້າ ມີເຮືອນຢູ່ສອງຫຼັງ ລ້ຽງເປັດລ້ຽງໄກ່ ຄຽງຄູ່ກັບການເຮັດໄຮ່ເຮັດນາຢູ່ກັບທຳມະຊາດ ພີ່ນ້ອງເນາະ ທີ່ອຸດົມສົມບູນ ເຖິງວ່າເສັ້ນທາງຈະຍາກລຳບາກ. ເຮົາມາເບິ່ງມຸມພີ້ພີ່ນ້ອງເນາະ ມຸມພີ້ກໍເປັນອີກມຸມໜຶ່ງທີ່ສວຍງາມພີ່ນ້ອງເນາະ ຕາມຫໍລ້ອງສາຍນ້ຳ ໜ້າຈະມີສາຍນ້ຳເນາະ ຢູ່ທາງດ້ານນີ້. ເພິ່ນວ່າເຂດນີ້ກໍຈະມີໄຮ່ມີນາເນາະ ເຂົາເຈົ້າເຮັດນາຢູ່ພີ້ເລີຍເນາະ ອາໄສຢູ່ກັບທຳມະຊາດແບບຮົ່ມລື່ນກົມກືນເດ້. ເຂົາເຈົ້າໜ້າຈະມີສາຍຫ້ວຍໂຕນີ້ ແຕ່ບໍ່ຮູ້ວ່າຫ້ວຍຫຍັງ ໜ້າຈະເປັນຫ້ວຍອາເມີຍ ອາເມີຍ 1 ອາເມີຍ 2 ປະມານນີ້ເນາະ. ເຂົາເຈົ້າພາກັນມາເຮັດນາ ປຸກຕູບປຸກຖຽງຢູ່ພີ້ເລີຍເດ້. ໂອ້ ມີໝາກກ້ວຍອີກພີ່ນ້ອງ. ໂອ້ ນີ້ໝາກກ້ວຍເຂົາເຈົ້າອອງໃສ່ອາແຕະ ຫຼືວ່າກະພາບ້ານເຮົາເນາະ. ນີ້ໝາກກ້ວຍມາປູກຕາມທຳມະຊາດ ໝາກກ້ວຍປອດສານພິດ ງາມຄັກອີ່ຫຼີເດ້ພີ່ນ້ອງ. ໝາກກ້ວຍເພິ່ນ ເພິ່ນຈະ ໜ້າຈະແບກເອົາເມືອບົ່ມ ຫຼືວ່າເອົາເມືອຂາຍເນາະ ເອົາອອກໄປສົ່ງຂາຍຫວຽດນາມກໍໄດ້. ແຕ່ເພື່ອຈະເອົາອອກເມືອໄດ້ກໍບໍ່ທຳມະດາເດ້ພີ່ນ້ອງ. ນີ້ເຂົາເຈົ້າມາປຸກຕູບປຸກຖຽງຢູ່ພີ້ ແລ້ວກໍມີນາຢູ່ທາງດ້ານລຸ່ມພຸ້ນນີ້. ພຸ້ນເປັນສາຍນາຕິດກັບພູເຂົາ ແລ້ວກໍປ່າໄມ້ທີ່ອຸດົມສົມບູນ. ນີ້ ຂ້າມຟາກນີ້ໄປກໍຈະຕິດກັບຊາຍແດນລາໄລ່ເລີຍນະພີ່ນ້ອງ. ບ້ານຊວນ ໂອ້ ກິນອີ່ຫຍັງນີ້? ກິນມ້ຽງ ກິນສົ້ມ ກິນໝາກເດື່ອໃຫຍ່. ໂອ້ ສົ້ມໝາກເດື່ອ. ປາໂຕ ເປັນຕາແຊບເນາະນີ້ເນາະ. ໂອ້ ສະກໍນ້ອຍໆ ຄັກເນາະ. ພຸ້ນ ມາເຮັດນາບໍ່ນີ້? ເຮັດນາແລ້ວຢູ່ ມາຢູ່ພີ້ເລີຍບໍ່? ຕາຮ່ວງ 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 ລຳຮ່ວງ ເຮັດນາ ເຮັດນາເນາະ. ຕາຮ່ວງ ຕາຮ່ວງເຮັດນາ ລຳຮ່ວງ ລຳນາ ລຳຮ່ວງ ລຳໄຮ່ ດຳນາ. ອາໄກ່ເບິດບໍ່ ສາມຄົນນີ້? ອາໄກ່ ຕະໝົດ ອາໄກ່ ອາໄກ່ ຕະໝົດ ຕະໝົດ. ລູກຂອງລູກໃພ້ ລູກໃພ້ແດ່ ອາໄກ່ ອາໄກ່ຄືລູກ. ມີລູກໃພ້ນຳເນາະ. ລູກໃພ້ນຳ ສອງຄົນນີ້ລູກ ລູກໃພ້ ຕະໝົດ ຕະໝົດ ກະໝົດ ແປວ່າຫຍັງ? ກະໝົດ ລູກໃພ້ ລູກໃພ້ລາວສອງຄົນ. ນີ້ກັບນີ້ລູກໃພ້ ອັນນີ້ກັບນີ້ລູກສາວ. ເສື້ອດຳກັບເສື້ອຜີ ລູກໃພ້ເພິ່ນ ມາຢູ່ພີ້ໝົດເລີຍເນາະ. ແມ່ຍ່າກໍນັ່ງເບິ່ງລູກໃພ້ກິນເຕີຍເຕີຍຄັກເນາະ. ພຸ້ນພີ່ນ້ອງ ເປັນຄືເຮືອນແລ້ວເນາະ ຢູ່ພີ້ກັນເນາະ. ນອນຢູ່ພີ້ເລີຍນະ ປະຈຳຢູ່ພີ້ເນາະ. ນີ້ໃສ່ໂຊລາເຊວເອົາເນາະ. ກິນເຂົ້າ ໃສ່ໂຊລາເຊວ ກໍຄືກັນກັບຢູ່ເຮືອນນັ້ນແຫຼະນີ້ ຄືກັບຢູ່ບ້ານເຂົາເຈົ້າເລີຍນີ້. ເປັນໝາກເຜັດມັນປູກເອງ. ໂອ້ ແຕ່ລະເຜັດ ໝາກເຜັດ ອາຫານປ່າເນາະນີ້ເນາະ ໝາກເດື່ອ. ເອົາຈາກປ່າຈາກດົງ. ອ່ຽມບໍ່? ອ່ຽມ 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 ອ່ຽມແລ້ວຄືແຊບ ແຊບເນາະ. ລູກໃພ້ຜູ້ນັ້ນແຮງເຕັກພຸ້ນ ຈ້ຳ ຈັບສາກເລີຍເນາະ ຈັບສາກເລີຍ. ຄັກ ແຊບແຮງເນາະ. ອ່ຽມລື ອ່ຽມລື ອ່ຽມລືແລ້ວແຊບຫຼາຍເນາະ. ຕະໝໍເອົາຄຸຍເພິ່ນແຫຼະ ຕະໝໍເອົາຄຸຍ ເອົາຄຸຍຢູ່ພຸ້ນ. ອ້າວ ກິນ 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 ກິນ. ອັນນີ້ຄືອາຫານ ຄັກເນາະ. ວ່າງໆ ມາແຕ່ເຮັດວຽກແລ້ວແວ່ເຮືອນພໍ່ປູ່ແມ່ຍ່າກ່ອນໄດ໋. ເຈົ້າຈະຊິເມືອບ້ານລະເລາະພຸ້ນນີ້. ຜູ້ຊິໃສ່ອັນນັ້ນພ້ອມເນາະ ໃສ່ບ່ວງກິນພ້ອມ ຄຸຍໃນບ່ວງເລີຍ. ຄືຊິຄຸຍໃນຄົກເລີຍເນາະ ແຊບເນາະ ຄຸຍໃນຄົກເນາະ. ອ່ຽມລື ອ່ຽມລື ແຊບເນາະ. ອ້າວ ເຮັດອີນາງ ປາຕາຄຸຍ ແຊບເດີພີ່ນ້ອງເອີຍ ກິນນີ້ເນາະ. ໂອ້ ກຳລັງຕົ້ມຫຍັງ ໜໍ່ໄມ້ບໍ່? ໜໍ່ໄມ້ບໍ່? ແມ່ນ. ໂອ້ ຕົ້ມໜໍ່ໄມ້ເປັນອາຫານຫຼັກເນາະນີ້ເນາະ. ອາບັງ ບັງ ບັງ ອາບັງເນາະ ອາບັງຄືກັນເນາະ ທາງນີ້ກໍເນາະ. ນີ້ພີ່ນ້ອງ ໂອ້ ມີຕາກເຂົ້າເນາະ ນີ້ ແລ້ວກໍມີຢາສູບເນາະ ຄົບໝົດເລີຍ. ຢາສູບນີ້ເປັນຢາຊູກຳລັງຂອງເຂົາເຈົ້າເດ້ນີ້ເນາະ ເຮັດວຽກເຮັດງານຕ້ອງມີໂຕນີ້ພີ່ນ້ອງເອີຍເນາະ. ຄັນຂາດໂຕນີ້ນີ້ໄດ້ກັບມາເອົາ ຄັນລືມເຂົ້ານີ້ຍັງບໍ່ກັບເດ້ພີ່ນ້ອງເອີຍ. ຄັນລືມຢາສູບນີ້ຕ້ອງໄດ້ກັບເອົາເນາະ. ແມ່ນ ໂຕນີ້ເປັນຢາຊູກຳລັງເພິ່ນໃນການເຮັດວຽກເຮັດງານ. ເອົາງົວເອົາສັດລ້ຽງມາລ້ຽງຢູ່ພີ້ເລີຍເນາະ. ແມ່ນ. ໂອ້ ເອົາເຂົ້າເອົານ້ຳແລ້ວເພິ່ນບໍ່ຈັ່ງກັບເມືອເຮືອນ. ກ່ຽວເຂົ້າແລ້ວເພິ່ນບໍ່ຈັ່ງເມືອຢູ່ເຮືອນ. ກິນເຂົ້າແລ້ວແຕ່ຊິເມືອ. ລະປະຖຽງນີ້ເນາະ. ກະດຽວວ່າຢູ່ພີ້ເລີຍ ບໍ່ແມ່ນບໍ່? ບໍ່ຢູ່ເນາະ. ບັດນ້ຳໄດ້ກິນຢູ່ໃສ? ເອົາຢູ່ຫ້ວຍນີ້ບໍ່? ເດີນີ້ ນ້ຳພູ. ນ້ຳພູ. ໂອ້ ເອົາມາແຕ່ພູເນາະ. ນ້ຳທຳມະຊາດ. ນ້ຳທຳມະຊາດເລີຍ. ນ້ຳທຳມະຊາດເຂົາເອີ້ນຫຍັງ? ເດີກໍບໍ່? ເດີກໍ. ເດີກໍເນາະ. ເຊາະ ແປວ່ານ້ຳທຳມະຊາດທີ່ໄຫຼມາຈາກປ່າຕົ້ນນ້ຳເນາະ ຈາກພູຈາກຜາ ແລ້ວກໍເປັນນ້ຳທີ່ປອດສານພິດ ປອດສານເຄມີ ບໍ່ມີເຄມີ ບໍ່ມີສານພິດເນາະ ເກີດເອງໂດຍທຳມະຊາດ ອາໄສຕາມປ່າຕາມດົງນີ້ແຫຼະພີ່ນ້ອງເອີຍ. ເພິ່ນບໍ່ຕັດໄມ້ທຳລາຍປ່າ ມັນກໍຈະມີນ້ຳສົມບູນເນາະ ເປັນຊຸ່ມຊື້ນ ແລ້ວກໍຫຼໍ່ລ້ຽງຕະຫຼອດ. ຮະ? ເດຍ ຍາກແຕ່ໄປຕັກເນາະ. ກໍໄປຕັກລະຍາກ. ໂອ້ ອອງໃສ່ບ່າເລີຍ ເປໃສ່ບ່າເລີຍເພິ່ນວ່າເນາະ. ທາງກະແຕກໍຄືໃສ່ອັນນັ້ນເນາະ ນີ້ໆໆ ໂຕໃຫຍ່ໆນີ້ເນາະ ໃສ່ນີ້ເລີຍ ອອງໃສ່ນັ້ນ. ພີ່ນ້ອງ ຄືວິຖີຊີວິດຂອງເຂົາເຈົ້າ. ອັນນັ້ນເຄີຍມາຕະຫຼອດ ຂ້ອຍລະຄັ້ງແລກຂ້ອຍມາເທື່ອທຳອິດ. ຜູ້ນັ້ນມາແລ້ວ ໄປບ້ານຫຍັງກໍຕໍ່ໄປນີ້? ບ້ານລະເລາະ. ບ້ານລະເລາະ. ໄກບໍ່? ຍັງອີກໄກບໍ່ລະເລາະນີ້? 10 ປາຍນາທີ. ປະມານ 10 ປາຍນາທີຮອດເນາະ. ໂອ້ ບ້ານນີ້ຢູ່ເທິງພູບໍ່? ຖ້າເຈົ້າກໍຢູ່ບ້ານລະເລາະບໍ່? ແມ່ນ. ໂອ້ ຢູ່ບ້ານພີ້. ບ້ານອະໄລ. ອະໄລ ອະໄລກົງ. ອະໄລກົງເນາະ. ໂອ້ ຢູ່ທາງພີ້. ແປດອັນບໍ່ໄທກີ້. ເອົາ ຂອບໃຈເດີ ຂອບໃຈຫຼາຍໆ ບັນຊວນ. ເອົາ ນີ້ພີ່ນ້ອງ ເບິ່ງຄອກໄກ່ເພິ່ນນີ້ ຄອກໄກ່ເພິ່ນກໍຈະຢູ່ຈັ່ງຊີ້ໄດ໋ ເນາະ. ເອົາໄມ້ທີ່ມັນເປັນທ່ອນດຽວ ກໍຄືເປັນໄມ້ພຸງໄມ້ພາງເນາະ ມາຈັກມາຜ່າອອກ ຫຼັງຈາກນັ້ນກໍຈະມາສານເນາະ. ເຮົາເຫັນແຕ່ເຮັດແນວນີ້ນີ້ ເຮົາສານປາກມັນໃສ່ນີ້ ຈະເປັນ ເຂົາເອີ້ນວ່າທີ່ດັກປາ ແຕ່ວ່າເພິ່ນນີ້ເປັນທີ່ດັກໄກ່ ກໍຄືໃຫ້ໄກ່ນີ້ເຂົ້າໄປໄຂ່ຢູ່ໃນນີ້ເນາະ. ອັນນີ້ຄືພູມປັນຍາຂອງເພິ່ນ ເພິ່ນຈະມາຢູ່ມາຈັບຈອງດິນເນາະ ມາຊາວໄຮ່ຊາວນາຢູ່ພີ້ ແລ້ວກໍມາເຮັດນາ ທຳອິດກໍຄືໜ້າຈະຂຸດເອົາ ຫຼັງຈາກນັ້ນກໍພາລູກພາຫຼານເຮັດໄຮ່ເຮັດນາຈົນກາຍເປັນໄຮ່ນາທີ່ສົມບູນແບບ. ແລ້ວກໍນີ້ສັດຂອງເພິ່ນນີ້ກໍມີແຕ່ໂຕງາມໆ ໂຕຕຸ້ຍໂຕພີໆ ກໍຄືມັນບໍ່ອຶດອາຫານກິນ ຄືຫຍ້ານີ້ເນາະ ມັນຈະກິນໄປແຕ່ລະມື້ແຕ່ລະວັນນີ້ ແຕ່ລະໂຕຂອງເພິ່ນນີ້ເນາະ ຖືວ່າມີຄວາມອຸດົມສົມບູນຫຼາຍ ເບິ່ງກັບທຳມະຊາດນີ້ເນາະ. ມີລົມ ມີທຳມະຊາດທີ່ສວຍງາມ. ນີ້ ແນມໄປເຮົາຈະເຫັນທ້ອງໄຮ່ທ້ອງນາຂອງຊາວບ້ານເພິ່ນເນາະ. ແຖວນີ້ເຂົາເຈົ້າໜ້າຈະເຮັດນາ ນາແຊງເນາະ ຫຼືວ່ານາປັງ ພາສາລາວເອີ້ນວ່ານາປັງ. ແຕ່ວ່ານາປີນີ້ກໍຈະເຮັດແດ່ສ່ວນໜຶ່ງ ເພາະວ່າມັນບໍ່ຄ່ອຍມີນ້ຳ. ລະດູການແຖວນີ້ມັນຈະຕິດກັບ ອາກາດມັນຈະຄືກັບຫວຽດນາມ ແຕ່ຍາມນີ້ນີ້ມັນຈະບໍ່ຄ່ອຍມີຝົນເນາະ. ປົກກະຕິຍາມຝົນລາວພັດບໍ່ມີຝົນ ຄືແຖວນີ້ເຫັນບໍ່ ເຂົາເຈົ້າຈະພາກັນມາປູກເຮືອນ ລ້ຽງລາຍ ຫຼືວ່າອາໄສມາຢູ່ພີ້ເລີຍເນາະ ຢູ່ຕາມໄຮ່ຕາມນາ ຢູ່ກັບທຳມະຊາດເນາະ. ບ່ອນໃດມີທີ່ທຳກິນ ເຂົາເຈົ້າກໍຈະມາຢູ່ຄືຈັ່ງຊີ້. ຫຼັງຈາກນັ້ນກໍມັນຈະເລີ່ມຂະຫຍາຍ ຂະຫຍາຍອອກເປັນໜຶ່ງຄອບຄົວ ເປັນສອງ ເປັນສາມ ເປັນສີ່ ເປັນຫ້າຄອບຄົວ ເປັນແນວນັ້ນເດ້ພີ່ນ້ອງເອີຍ ໃນເຂດນີ້ເດ້ເນາະ. ແລ້ວກໍກາຍເປັນໝູ່ບ້ານເນາະ ຈາກບ້ານນ້ອຍເປັນບ້ານໃຫຍ່ ແຕ່ວ່າກໍຈະໃຊ້ເວລາດົນພໍສົມຄວນ ເພື່ອຈະຂະຫຍາຍ ເປັນບ້ານເປັນເມືອງເນາະ. ນີ້ ທຳອິດມາກໍໜ້າຈະເປັນມຸງຫຍ້າ ຫຼັງຈາກນັ້ນກໍເລີ່ມຈະມຸງສັງກະສີ ກໍລັກສະນະກໍຈະເປັນແບບວິຖີແບບດັ້ງເດີມ ໂໝດດຽວກັນໝົດ ກໍຄືຈະມີສິ່ງຫຼັກໆໜຶ່ງກໍຄືມີເຮືອນເນາະ ມີເຄື່ອງມືທຳມາຫາກິນເນາະ ແລ້ວກໍມີຟືນຢູ່ໃຕ້ທຸນບ້ານ ໃນການແຕ່ງຢູ່ຄົວກິນ ດັງໄຟໜຶ້ງເຂົ້າ ແມ່ນຫຍັງຕ່າງໆນີ້ຕ້ອງມີຟືນເນາະ ກໍຄືຫາຕາມປ່າຕາມດົງຕາມທຳມະຊາດ. ນີ້ເຂົາເຈົ້າເກາະອອກມາເນາະ ອັນນີ້ເຂົາເອີ້ນວ່າກັບອາແຕະເນາະ ອາແຕະກໍຄືເປັນສິ່ງຂອງເນາະ ໃນການໄປເປ້ ໄປຫາບນ້ຳ ໄປແບກນ້ຳ ລວມເຖິງໄປອອງເອົາຟືນ ເອົາຫຼົວ ໄປຫາຢູ່ຫາກິນ ໂດຍທີ່ໃຊ້ໂຕນີ້. ໂຕນີ້ກໍຄືຈະອາໄສໄມ້ພຸງໄມ້ພາງເນາະ ເພື່ອຈະມາສານເນາະ ມາສານເປັນສາຍ ສານເປັນກະຕ່າກະຫຍັງຄືຈັ່ງຊີ້ ແລ້ວເອົາຂອງປ່ານີ້ນະທ່ານຜູ້ຊົມເນາະ ມາສານ ຢູ່ກັບທຳມະຊາດ ແລ້ວເອົາຂອງປ່າມາສານເນາະ ແລ້ວກະເປັນອາວຸດໃນການໄປຫາຢູ່ຫາກິນຂອງເຂົາເຈົ້າເນາະ ຫຼືວ່າຫາອາຫານມາໄດ້. ໂຕນີ້ກໍໜ້າຈະເປັນໄຊພີ່ນ້ອງເນາະ ເປັນໄຊໃສ່ປູໃສ່ປານີ້ເນາະ ໃສ່ກະປູ ໃສ່ປູໃສ່ປາ ແມ່ນຫຍັງ ກຸ້ງຫອຍ ມັນຈະເຂົ້າຢູ່ໃນນີ້ ຫາໃສ່ຕາມຫ້ວຍຕາມຮ່ອງໜອງຄອງບຶງເນາະ ຕາມແຈໄຮ່ປາຍນານັ້ນແຫຼະ. ນີ້ ອັນນີ້ແມ່ນສາກໃນການຕຳເຂົ້າເນາະ ໂດຍທີ່ວ່າເຮົາຈະເອົາຊີວິດລອດແນວໃດຢູ່ ເມື່ອເວລາເຮົາຢູ່ໃນປ່າເນາະ ເຂົ້າເຮົາກໍຕ້ອງຕຳກິນເອງເນາະ. ອັນນີ້ຄື ການເອົາຊີວິດລອດຢູ່ໃນປ່າ ຫຼືວ່າຢູ່ກັບທຳມະຊາດ. ນີ້ ທາງນີ້ຈະເປັນຢາສູບເນາະ, ຢາສູບນີ້ປູກຕາມໄຮ່ຕາມສວນ ທີ່ເຂົາເຈົ້າຖາງປູກເຂົ້າ, ປີຕໍ່ມາເຂົາເຈົ້າກໍຈະປູກໂຕນີ້ເນາະ, ປູກຢາສູບເນາະ, ເປັນຢາສູບທຳມະຊາດ ໂດຍບໍ່ມີສານເຄມີເຈືອປົນເນາະ. ມັນຈະອາໄສຝຸ່ນຈາກທຳມະຊາດ ຈາກການຖາງປ່າເຮັດໄຮ່ນັ້ນ ພາກັນປູກເຂົ້າ ຫຼືວ່າປູກຢາສູບນີ້ລົງໄປປຸບ ມັນກໍຈະງາມເອງໂດຍອັດຕະໂນມັດເນາະ. ເວລາເຮົາປູກປຸບ ແລ້ວເຂົາເຈົ້າກໍຈະອາໄສໂຕນີ້ສູບເນາະ ເພື່ອຈະເຮັດໃຫ້ມີເຫື່ອແຮງໄປເຮັດວຽກເຮັດງານວ່າຊັ້ນຊະເນາະ, ຕາມຜູ້ເຖົ້າຜູ້ແກ່ເພິ່ນເຄີຍເລົ່າເຄີຍບອກ ຫຼືວ່າເຄີຍເຫັນເພິ່ນເຮັດມາ. ແລະ ໂຕນີ້ຈະເປັນຫວາຍ ເປັນຫວາຍປ່າເນາະ, ເປັນຫວາຍປ່າທີ່ເຂົາເຈົ້າເອົາມາເຮັດສານເປັນກະດົ້ງ ສານກະຫຍັງເນາະ ສານອີ່ຫຍັງຫຼາຍໆຢ່າງເນາະ ໃນການເຮັດເຮືອນເຮັດຊານນີ້ກໍເປັນສ່ວນໜຶ່ງຂອງຫວາຍທີ່ເຂົາເຈົ້ານຳມາເຮັດເປັນເຮືອນເປັນຊານ ເປັນບ່ອນຢູ່ບ່ອນພັກບ່ອນເຊົາຂອງຊາວບ້ານເພິ່ນເນາະ, ກໍຕ້ອງໄດ້ໃຊ້ໂຕນີ້ເປັນເຄື່ອງປ່າຂອງດົງເນາະ. ເຂົາເຈົ້າກໍຈະເລີ່ມມາປຸກເຮືອນ ປຸກຕູບ ປຸກຫຍັງກ່ອນ, ຫຼັງຈາກນັ້ນເຂົາເຈົ້າກໍຈະພາກັນມາເຮັດ ເລີ່ມທຳອິດກໍໜ້າຈະແມ່ນເຮັດໄຮ່ເນາະ, ຫຼັງຈາກເຮັດໄຮ່ກໍຕາມສາຍນ້ຳອີ່ຫຍັງຕ່າງໆນີ້ ກໍຂຸດຕາມຫ້ວຍຮ່ອງໜອງຄອງບຶງ, ຫຼັງຈາກນັ້ນກໍຈະໃຊ້ຄົນເຮົານີ້ແຫຼະເນາະ ຂຸດເນາະ ຂຸດກະຕໍເນາະ ຊາວໄຮ່ຊາວນາ ໂດຍທີ່ເອົາງົວເອົາຄວາຍເນາະ ຄາດໄຖແກ່ລາກໃນສະໄໝແຕ່ກ່ອນເນາະ ຈົນກາຍເປັນໄຮ່ເປັນນາມາເຖິງປັດຈຸບັນນີ້. ຊາວບ້ານເພິ່ນກໍເລີຍມາຕັ້ງຫຼັກປັກຖານເນາະ ປຸກເຮືອນປຸກຊານ ຢູ່ກັບທຳມະຊາດ ລ້ຽງເປັດລ້ຽງໄກ່ ອາໄສທຳມະຊາດນີ້ເປັນຫຼັກນີ້ເນາະ. ແລ້ວກໍມີພູເຂົາຂຸນເຂົາ ທີ່ດັ່ງທ່ານຜູ້ຊົມໄດ້ເຫັນ ນ້ຳໃນອີ່ຫຍັງຕ່າງໆ ເພິ່ນກໍຈະພາກັນຍ່າງໄປຕັກຢູ່ນີ້ແຫຼະ ຕາມນ້ຳອອກບໍ່ ຕາມພູຕາມຜາ ຕາມຮ່ອມຫ້ວຍແມ່ນຫຍັງຕ່າງໆນີ້. ອັນນີ້ຄືວິຖີຊີວິດຂອງຊາວລາວເຜົ່າບຣູປາໂກະເນາະ ທີ່ປະຕຸກໄດ້ມີໂອກາດເດີນທາງມາ. ສຳລັບແສງສະຫວ່າງໃນຍາມຄ່ຳຄືນກໍຈະໃຊ້ໂຊລາເຊວ ເຂົາເຈົ້າຫາເງິນຫາຄຳຈາກການຂາຍເຄື່ອງປ່າຂອງດົງ ຫຼືວ່າຈາກການປູກມັນຕົ້ນເນາະ ຫຼືວ່າສາລີ ຫຼືວ່າຂາຍຢາງໂບງ ແມ່ນຫຍັງຕ່າງໆ ແລ້ວກໍໄປຊື້ອຸປະກອນທີ່ຈຳເປັນ ເພື່ອຈະມາຮັບໃຊ້ໃນຊີວິດປະຈຳວັນຂອງຊາວບ້ານໃນເຂດຊົນນະບົດເນາະ. ຢູ່ໃນນີ້ຢູ່ກັບທຳມະຊາດລ້ວນໆເນາະ ນີ້ ດອກຟືນດອກໄຟສະດວກສະບາຍພີ່ນ້ອງເອີຍ. ນີ້ເພິ່ນກໍຈະເຮັດຄ້າງເນາະ ປູກໝາກແຕງໝາກເຕົ້າເນາະ ປູກຕົ້ນໄມ້ກິນໝາກຢູ່ໃນນີ້ ເປັນຕົ້ນໄມ້ກິນໝາກໝົດເນາະ ຢູ່ໃນນີ້ເນາະ ສົມບູນແບບເລີຍພີ່ນ້ອງເອີຍ. ບໍ່ຈຳເປັນຕ້ອງໄປຊື້ໄປແລກໄປຫາເນາະ ຢາກກິນໄກ່ກໍມີໄກ່ໃຫ້ກິນເນາະ ຢາກກິນໝາກໄມ້ກໍມີ ປູກຕົ້ນໄມ້ ຕົ້ນມ່ວງ ຕົ້ນມີ້ ໝາກມີ້ ໝາກຂາມ ຄົບໝົດ. ອັນນີ້ກໍຄືການສ້າງຮາກເຫງົ້າ ສ້າງຫຼັກປັກຖານຂອງຊາວບ້ານ ເພື່ອໃຫ້ມັນໝັ້ນຄົງ ແລ້ວກໍຕໍ່ໄປກໍອາດຈະຕັ້ງເປັນບ້ານເຮືອນໄດ້ເລີຍເນາະພີ່ນ້ອງເນາະ. ນີ້ ໂອ້ ບັນຍາກາດດີດີພີ່ນ້ອງເອີຍ. ກາຍມາທາງນີ້ ໂອ້ ນີ້ມາເຫັນອັນນີ້ ອັນນີ້ຄືຊິເປັນກະສອບລູກປືນພີ່ນ້ອງເນາະ. ກະສອບລູກປືນໃນສະໄໝສົງຄາມ ເຮົາໄປແຕ່ລະໝູ່ບ້ານເຮົາກໍຈະພົບເຫັນອັນນີ້ ແຕ່ສິ່ງທີ່ເພິ່ນນຳໃຊ້ໃຫ້ມັນເກີດປະໂຫຍດນັ້ນກໍຄືເພິ່ນເອົາມາເປັນບ່ອນຕີພ້າພີ່ນ້ອງເນາະ. ໂດຍທີ່ວ່າເຮົາດັງໄຟຂຶ້ນ ແລ້ວກໍເອົາເຫຼັກຈ້າມໃສ່ຄາງໄຟໃຫ້ເປັນເຫຼັກສີແດງ ຫຼັງຈາກນັ້ນກໍມາຈຸ່ມນ້ຳ ແລ້ວກໍມາຕີ ຕີແລ້ວໄປຈຸ່ມນ້ຳເນາະ. ນີ້ເຂົາເອີ້ນວ່າການຣີໄຊເຄິນອາວຸດສົງຄາມໃນສະໄໝແຕ່ກ່ອນ ໃຫ້ມັນເກີດປະໂຫຍດເນາະ ໃນເຂດຊົນນະບົດ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປຊື້ພ້າທີ່ມັນສຳເລັດຮູບຢູ່ໃນເມືອງ ເຮົາເອົາພ້າເກົ່າ ພ້າຫຍັງຕ່າງໆ ທີ່ວ່າບໍ່ໄດ້ນຳໃຊ້ນັ້ນມາຕີຢູ່ໃນນີ້ເລີຍເນາະ. ໂດຍທີ່ວ່າຊາວບ້ານນີ້ເພິ່ນ ปิ๊ງໄອເດຍໃນການເອົາຕົວລອດຢູ່ໃນປ່າເນາະ ຈາກປ່າກາຍເປັນໄຮ່ເປັນນາ ເປັນຮົ້ວເປັນສວນ ກາຍເປັນບ້ານເນາະ. ນີ້ ອັນນີ້ກໍເລີ່ມມີຕູບພີ່ນ້ອງເນາະ ມີຕູບ ຈາກຕູບແລ້ວກໍກາຍເປັນເລົ້າເຂົ້າພີ່ນ້ອງເນາະ ຫຼືວ່າພາສາໄທເອີ້ນວ່າຍຸງຂ້າວນີ້ເນາະ. ຈາກແຕ່ກ່ອນນີ້ເຂົາເຈົ້າມຸງຫຍ້າເນາະ ມີເງິນມີຄຳແດ່ ເຂົາເຈົ້າກໍຈະຊື້ສັງກະສີເນາະ ຊື້ສັງກະສີ ຊື້ເຫຼັກຕະປູມາຕອກ ມາເຮັດໃຫ້ມັນຖາວອນເນາະ ໃຫ້ມັນຍືນຍາວກຸ້ມຫຼາຍຟ້າຫຼາຍປີເລີຍລະພີ່ນ້ອງ. ແຕ່ວ່າຢູ່ໃນນີ້ເພິ່ນຈະໃສ່ເຂົ້າເນາະ ໃສ່ເຂົ້າໄວ້ຢູ່ໃນນີ້ ເວລາເພິ່ນບໍ່ຢູ່ໄປໄຮ່ໄປສວນ ເພິ່ນຈະໃສ່ກະແຈໄວ້ເນາະ ເພື່ອປ້ອງກັນຄວາມປອດໄພ ເພາະວ່າເພິ່ນຢູ່ໃນປ່າຢູ່ໄກໆ ຄືຈັ່ງຊີ້ເດ້ເນາະ. ບາງທີເພິ່ນໄປແຕ່ເຊົ້າ ຄ່ຳຈັ່ງໄດ້ເດີນທາງກັບມາ ມັນກໍຈະບໍ່ມີໃຜເບິ່ງເຮືອນເບິ່ງຊານເບິ່ງຫຍັງຕ່າງໆ. ເປັດໄກ່ເພິ່ນກໍຈະປ່ອຍໄປຕາມທຳມະຊາດເລີຍນະພີ່ນ້ອງເອີຍ. ແຕ່ມັນກໍຈະຢ້ານຄົນ ເນື່ອງຈາກວ່າດົນໆເທື່ອຈະມີຜູ້ຄົນຈາກຕ່າງຖິ່ນ ຫຼືວ່າເປັນແຂກເດີນທາງເຂົ້າມາເນາະ. ນີ້ໃນໃຕ້ທຸນເລົ້າ ຫຼືວ່າຂ້າງນີ້ກໍຈະມີອຸປະກອນໃນການເຮັດກິດຈະວັດປະຈຳວັນຂອງເພິ່ນນັ້ນເນາະ. ນີ້ມີທັງຄາດ ມີທັງອີ່ຫຍັງຕ່າງໆ ມີຊ້ວນເນາະ ຄົບເດ້ຢູ່ໃນນີ້. ແລ້ວກໍມີນີ້ກະພາ ຫຼືວ່າອາແຕະ ບ່ອນທີ່ເພິ່ນອອງນ້ຳເນາະ ອອງເຂົ້າ ຫຼືວ່າອອງຟືນ ອອງຫຼົວອອງຟືນ. ເພິ່ນໄປຢູ່ໃນປ່ານີ້ ເພິ່ນກໍນີ້ຈະເລື່ອຍໄມ້ເລື່ອຍຕອກປະໄວ້ ເພື່ອຈະປັບປຸງໃນອະນາຄົດເບື້ອງໜ້າ. ຖ້າວ່າເຮືອນຊານ ຫຼືວ່າເລົ້າເຂົ້ານີ້ເປ່ເພ ເພິ່ນກໍຈະອາໄສໄມ້ໂຕທີ່ເພິ່ນເລື່ອຍໄວ້ນີ້ ເນາະ ມາປຸກມາສ້າງໃນອະນາຄົດເບື້ອງໜ້າ. ຢາກກິນໜໍ່ໄມ້ກໍບໍ່ຈຳເປັນຕ້ອງໄປຫາໄກພີ່ນ້ອງ ຢູ່ໃກ້ໆນີ້ເລີຍເນາະ. ປູກໜໍ່ໄມ້ລ້ຽງນ້ອງເນາະ ມັນເກີດຕະຫຼອດເລີຍເດ້ ໜໍ່ໄມ້ລ້ຽງນ້ອງນີ້. ນີ້ໜໍ່ຕັ້ງສຸລຸສັບລາບຢູ່ພີ່ນ້ອງເນາະ ຫັກປະມານສອງສາມໜໍ່ ສີ່ຫ້າໜໍ່ ແລ້ວກໍມາຕົ້ມມາແກງ ກໍກຸ້ມຢູ່ກຸ້ມກິນແລ້ວພີ່ນ້ອງເອີຍ. ອາຫານຫຼັກຂອງຊົນເຜົ່າບຣູປະໂກະ ຫຼືວ່າທຸກໆຊົນເຜົ່າທີ່ຕັ້ງຢູ່ຕາມພູຕາມຜາເນາະ ໃນເຂດນີ້ຈະອາໄສໜໍ່ໄມ້ນີ້ເປັນອາຫານຫຼັກຂອງຊາວບ້ານໃນຊ່ວງລະດູຝົນພີ່ນ້ອງເນາະ ຫຼືວ່າຫາກິນອາຫານປ່າຕາມລະດູການຂອງເພິ່ນ. ຕົວນີ້ກໍຈະເປັນເຮືອນອີກຫຼັງໜຶ່ງເນາະ ມີຢູ່ສອງຫຼັງຢູ່ທາງນີ້ເນາະ ທີ່ເພິ່ນອາໄສມາເຮັດນາຢູ່ພີ້ເນາະ ແຕ່ວ່າມາແລ້ວບໍ່ພົບເຫັນປະຊາຊົນຢູ່ໃນນີ້ ໜ້າຈະພາກັນໄປສວນພີ່ນ້ອງເນາະ ໄປສວນ ຫຼືວ່າໄປຫາຟືນຫາປູຫາປາ. ໂອ້ ທຳມະຊາດສວຍງາມພີ່ນ້ອງເອີຍ. ນີ້ໄດ້ເດີນທາງມາເຫັນແລ້ວພຸ້ນ ໂຕນີ້ເນາະ ຖ້າສົມມຸດວ່າເຮົາປູກເຂົ້ານາປີເນາະ ນາປີນີ້ກໍໜ້າຈະໄດ້ຫຼາຍພໍສົມຄວນເດ້ ເພາະວ່າເຂົາເອີ້ນວ່າເປັນປຸຍຊີວະພາບ ແມ່ນຫຍັງຕ່າງໆ ທີ່ມັນໄຫຼມາຈາກປ່າຕົ້ນນ້ຳເນາະ ຈາກປ່າຈາກພູສູງຊັນ ມັນຈະໄຫຼລົງມາເຂົ້າໄຮ່ເຂົ້ານາ ແລ້ວກາຍເປັນປຸຍຊີວະພາບຊັ້ນດີເລີຍ ຫຼືວ່າເນື້ອດີເນາະ. ແລ້ວກໍການເຮັດໄຮ່ເຮັດນາ ຕົ້ນເຂົ້າເນາະ ທີ່ວ່າມັນເປື່ອຍມັນເນົ່າລົງໄປໃນດິນໃນນານີ້ເນາະ ມັນກໍຈະໄຫຼລົງຢູ່ໃນນີ້ໝົດເນາະ ຈາກພູໂຕສູງກໍຈະໄຫຼລົງຢູ່ໃນນີ້ ແລ້ວເຮັດໃຫ້ນາຂອງເພິ່ນນີ້ເປັນນາທີ່ວ່າມີປຸຍຊັ້ນດີ ຫຼືວ່າເນື້ອດີ. ເວລາເຮົາປູກເຂົ້ານີ້ ກໍຈະເຮັດໃຫ້ເຂົ້ານີ້ງາມເນາະ ເປັນໝາກດົກຮວງໜາ ພີ່ນ້ອງເອີຍ. ນີ້ ອັນນີ້ເຂົາເອີ້ນວ່າວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ ອາໄສທຳມະຊາດເປັນຫຼັກເລີຍພີ່ນ້ອງເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້າໃນເຂດນີ້ມາຝາກມາຕ້ອນທ່ານຜູ້ຊົມ. ຫຼັງຈາກໄປສຳພາດ ໄປເລາະຊົມວິຖີຊີວິດເຮືອນຊານຂອງເຂົາເຈົ້າຢູ່ໃນເຂດພຸ້ນທີ່ຕັ້ງຢູ່ທ່າມກາງທຳມະຊາດທ່ານຜູ້ຊົມເນາະ ບ່າວຕຸກກໍອົດໃຈບໍ່ໄດ້ ພາທ່ານຜູ້ຊົມມາເລາະບັນຍາກາດທາງດ້ານພີ້. ສັງເກດຈາກນາຂອງຊາວບ້ານເພິ່ນໃນເຂດນີ້ນີ້ ເຮົາເຫັນຕໍເຟືອງນາ ເພິ່ນໜ້າຈະເຮັດນາປັງ ຫຼືວ່ານາແຊງພີ່ນ້ອງເນາະ ໃນຊ່ວງຜ່ານມາ. ງາມໆເນາະນີ້ເນາະ ເພິ່ນຈັດສັນລະບົບພື້ນທີ່ນີ້ດີເລີຍລະພີ່ນ້ອງ. ນີ້ ແຕ່ກ່ອນຄືຊິແມ່ນຫຼັງນີ້ທີ່ເພິ່ນສ້າງ ເພິ່ນປຸກທຳອິດເນາະ. ຫຼັງຈາກນັ້ນເພິ່ນກໍເລີ່ມມີເງິນມີຄຳແລ້ວ ເພິ່ນກໍຈະເຮັດເຮືອນງາມເນາະ ກໍຄືຕັດໄມ້ ນີ້ ໄມ້ເພິ່ນນີ້ເຫຼືອງໆ ໄມ້ນີ້ເນາະ ແຕ່ບໍ່ມີຄົນຢູ່ລະ ໜ້າຈະໄປໄຮ່ໄປສວນລະພີ່ນ້ອງເດ້. ເພິ່ນເຮັດເຮືອນງາມເນາະ ອອກແບບ ເພິ່ນໃສ່ກະແຈລັອກໄວ້ລຽບຮ້ອຍ ເພິ່ນຂຸດພີ່ນ້ອງ. ອັນນີ້ເພິ່ນຂຸດພື້ນທີ່ເອົາ ຂຸດດິນ ຂຸດດິນ ຫຼັງຈາກນັ້ນແລ້ວກະມາຕັ້ງເຮືອນໃສ່ເນາະ ເປັນໄມ້ແຜ່ນໃຫຍ່ໆເຫຼືອງໆ ຢູ່ກັບທຳມະຊາດ. ອັນນີ້ກະແມ່ນອາວຸດຫາກິນຂອງເພິ່ນ ແລ້ວກະຈະມີຟືນ ໂຕນີ້ໜ້າຈະເປັນເຂົ້າເນາະ ຖ້າເດົາບໍ່ຜິດໜ້າຈະເປັນເຂົ້າ ບໍ່ກະເປັນເປືອກໄມ້ທີ່ເພິ່ນໄປປູກແລະຖາກເອົາມາຂາຍ. ບ່ອນນັ້ນເພິ່ນກຳລັງຈະເຮັດເປັນບ່ອນລ້ຽງສັດ ຫຼືລ້ຽງໄກ່ຂອງເພິ່ນ. ນີ້ ຂັ້ນໄດຂຶ້ນຈະຢູ່ທາງພຸ້ນ. ໂຕນີ້ຈະເປັນປະຕູພີ່ນ້ອງ ໂຕນີ້ເປັນບ່ອນໄວ້ເຄື່ອງ. ນີ້ ເພິ່ນເຮັດແບບສົມບູນແບບເລີຍເດ້ ມຸງນີ້ມຸງກະເບື້ອງເນາະ ລຳພັງເພື່ອຈະເອົາກະເບື້ອງເນາະ ມາຮອດໄຮ່ຮອດນາຄືຈັ່ງຊີ້ກໍບໍ່ທຳມະດາ ອີງຕາມເສັ້ນທາງທີ່ເດີນທາງມານີ້ກໍບໍ່ໄດ້ແມ່ນງ່າຍໆ ແລະ ເຂົາເຈົ້າ ວິທີການຂອງເຂົາເຈົ້າເນາະ ເຂົາເຈົ້າຍັງຮັກສາຮີດເກົ່າຄອງເດີມ ກໍຄືປະເພນີການປຸກເຮືອນຕ່າງໆ ຈະເອົາຂີ້ຫີນພີ່ນ້ອງເນາະ ໂດຍທີ່ເຮົາບໍ່ຝັງດິນເລີຍເດ້ ໄມ້ຊິແກ່ນ ໄມ້ຊິແໜ້ນສ່ຳໃດກໍຕາມ ເພິ່ນຈະບໍ່ຝັງດິນ ເພິ່ນຈະໃຊ້ອັນນີ້ ຈະໃຊ້ຂີ້ຫີນຍົກເນາະ ເພື່ອປ້ອງກັນປວກເນາະ. ອັນນີ້ຄືຕາມຄວາມເຊື່ອຖື ຫຼືວ່າຫຼັກການຂອງເພິ່ນໃນການປຸກເຮືອນ ແລ້ວກະຟືນເນາະ ຫຼັກໆກໍຄືໃນການເຮັດເຮືອນຂອງຊົນເຜົ່າເຂົາເຈົ້າໃນເຂດນີ້ ຈະຫາຟືນໄວ້ເນາະ. ຟືນນີ້ສຳຄັນ ເພາະວ່າເປັນບ່ອນແຕ່ງຢູ່ຄົວກິນ ໜຶ້ງເຂົ້າໜຶ້ງນ້ຳຢູ່ໃນນີ້ເນາະ. ຕ້ອງໄດ້ຫາຟືນໄວ້ໃຫ້ເຕັມຕາລ່າງເຮືອນ ຫຼືວ່າທຸນບ້ານໄວ້ເນາະ. ແລ້ວກະນີ້ພີ່ນ້ອງເອີຍ ເພິ່ນບໍ່ຢາກປຸກຫຼາຍເທື່ອ ເພິ່ນກໍຈະເຮັດໃຫ້ມັນແໜ້ນໜາຖາວອນ ເອົາກະເບື້ອງມາມຸງເລີຍ ແລ້ວກະໃຊ້ແປ້ນ ເລື່ອຍໄມ້ແປ້ນຄັກໆມາເຮັດເນາະ. ເຮັດແບບແອ້ມດ້ວຍລວງຕັ້ງ ມັນກໍຈະອອກລັກສະນະແບບຊົງຂອງຊົນເຜົ່າເນາະ ກໍຄືຕິດຕະເຂັບຊາຍແດນລາວຫວຽດນາມ. ເຂດນີ້ເພິ່ນກໍຈະເລີ່ມຄ່ອຍຖາງອອກ ປູກມັນຕົ້ນ ປູກຜັກໝີ່ຊີຊໍໃສ່ເນາະ ລ້ຽງເປັດລ້ຽງໄກ່. ເປັດໄກ່ເພິ່ນກໍສະບາຍພີ່ນ້ອງ ຫາຕາມທຳມະຊາດເລີຍ ຫາກິນຕາມທຳມະຊາດ. ນີ້ ເບິ່ງຄວາມອຸດົມສົມບູນເນາະ ລົມພັດເຢັນສະບາຍເລີຍພີ່ນ້ອງ. ອັນນີ້ເຂົາເອີ້ນວ່າໃບ ຄືຊິແມ່ນໃບສົ້ມຝາດ ໃບຫຍັງຕ່າງໆນີ້ເນາະ. ອັນນີ້ເຮົາສາມາດເອົາໄປ ຕຳສົ້ມເພິ່ນເນາະ ມັກເອົາໄປຕຳສົ້ມ ແລ້ວກໍໄປແກງໃສ່ປູໃສ່ປາໄດ້ ຕົ້ນອັນນີ້ນະ. ນີ້ເພິ່ນກໍຈົ່ງໄວ້. ໂຕນີ້ເປັນອີກຫຼັງໜຶ່ງເນາະ ເປັນເຮືອນອີກຫຼັງໜຶ່ງ. ມານີ້ກໍເປັນອີກຫຼັງໜຶ່ງ ຄືຊິແມ່ນສອງຄອບຄົວເນາະ ເປັນພໍ່ແມ່ອ້າຍນ້ອງ ອອກມາເຮັດໄຮ່ເຮັດນາ ຊາວໄຮ່ຊາວນາຢູ່ພີ້ເນາະ ມາເຮັດໄຮ່ເຮັດສວນເລີຍ. ໂຕນີ້ຄືຊິເປັນເລົ້າເຂົ້າພີ່ນ້ອງເນາະ ເປັນເລົ້າເຂົ້າ ມີປະຕູໄຂຢູ່ທາງນີ້ ນີ້ເປັນເລົ້າເຂົ້າ. ໂຕນີ້ເປັນເຮືອນນອນພີ່ນ້ອງ ນີ້ມີໝານ້ອຍເຝົ້າ. ໂອ້ ມີລົດໄຖພຸ້ນເດ້. ນີ້ແຫຼະພີ່ນ້ອງ ເຂົາເອີ້ນວ່າຄວາມດຸໝັ່ນຂະຫຍັນພຽນເນາະ ບໍ່ມີຄຳວ່າຍາກຈົນໃນໝູ່ຄົນຂອງຄົນຂະຫຍັນພີ່ນ້ອງ ໄມ່ມີຄຳວ່າຍາກຈົນຂອງຢູ່ໃນໝູ່ຄົນຂະຫຍັນ. ນີ້ ຄວາມຈະເລີນພີ່ນ້ອງເນາະ ເລີ່ມເຂົ້າມາ. ນີ້ເຂົາເຈົ້າມາຢູ່ຫຼາຍຟ້າຫຼາຍປີ ນີ້ເຂົາເຈົ້າກໍຈະມີໂຮງປັ້ນເຂົ້າເນາະ ມີໂຮງສີເຂົ້າ. ນີ້ໂຮງສີເຂົ້ານີ້ ນີ້ຄືຊິແມ່ນໄດຕາຍ ກໍເລີຍເອົາລົດໄຖເລີຍເດ້. ນີ້ສາມາດໄຖໄດ້ທັງນາເນາະ ໃສ່ໄຖໄດ້ທັງ ໄຖໄດ້ນາພ້ອມ ແລ້ວກໍປັ້ນເຂົ້າກໍໄດ້ເນາະ ສີເຂົ້າກໍໄດ້ເນາະ ຢູ່ຕາມທຳມະຊາດນີ້ເລີຍພີ່ນ້ອງເອີຍ. ໂອ້ ອັນນີ້ຄືນາຂອງຊາວບ້ານເພິ່ນ. ໂອ້ ເພິ່ນເຮັດນານຳເນາະນີ້ເນາະ ນີ້ເພິ່ນເຮັດນາພ້ອມ ແຕ່ວ່າຫາກະປູກເນາະ ເພິ່ນຫາກະເລີ່ມປູກ ຄືຊິແມ່ນຊາວຈາກການເຮັດນາປັງເນາະ ຫຼັງຈາກນັ້ນກໍເຮັດນາແຊງ ເຮັດນາປີຕໍ່ເນາະ ເຮັດນາປັງ ນາແຊງ ແລ້ວກໍເຮັດນາປີຕໍ່ເລີຍ. ນີ້ ທິວທັດທຳມະຊາດສວຍງາມເນາະ ແຕ່ເຮັດນາປີນີ້ເພິ່ນຫາກະໜ້າຈະເລີ່ມດຳແລ້ວ ແຕ່ໂຕນີ້ເພິ່ນເຮັດນາແຊງເນາະ ແຕ່ເພິ່ນກ່ຽວແລ້ວເຂົ້າ ແຕ່ວ່າມັນປົ່ງຂຶ້ນມາໃໝ່ ເປັນເຂົ້າທີ່ປົ່ງຂຶ້ນມາໃໝ່ເນາະ. ອັນນີ້ລະເອີ້ນວ່າອາໄສທຳມະຊາດເປັນຫຼັກຢູ່ໃນນີ້ເລີຍພີ່ນ້ອງເນາະ ບັນຍາກາດສົດຊື່ນແຈ່ມໃສ ມີທ້ອງໄຮ່ທ້ອງນາຕິດກັບພູເຂົາ ມີປ່າໄມ້ທີ່ອຸດົມສົມບູນ ມີຕົ້ນໄມ້ປົກຄຸມສວຍງາມ ແລ້ວກໍມີໝອກເມກ ຢູ່ກັບທຳມະຊາດ ມີລົມພັດເຢັນສະບາຍພີ່ນ້ອງ ມັນກໍສຸດຍອດເທົ່ານັ້ນແຫຼະ ຄວາມສຸກຂອງຄົນເຮົາເນາະ. ເຮືອນຫຼັງນີ້ກໍຄືກັນ ເປັນເຮືອນແປ້ນ ຄືຊິແມ່ນພີ່ນ້ອງກັນສອງຫຼັງ ຫຼັງນັ້ນກັບຫຼັງນີ້ເປັນພີ່ນ້ອງ. ນີ້ເຂົາເຈົ້າຈະ ທາງນີ້ກໍຄືກັນ ຫາຟືນຫາຫຼົວໄວ້. ໂຕນີ້ຄືຊິແມ່ນບ່ອນຄອກທີ່ເພິ່ນເກັບໄວ້ຫຍັງຈັກຢ່າງເນາະ. ນີ້ ອັນນີ້ມາຢູ່ປ່າຢູ່ດົງກໍຂາດບໍ່ໄດ້ມອງເນາະ ໃນການຫາຢູ່ຫາກິນ ຫາປູຫາປາ. ຢູ່ໃນນີ້ມີສອງຄອບຄົວເດີພີ່ນ້ອງເນາະ. ພຸ້ນ ເອົາຮອດກະເບື້ອງເນາະ ກະເບື້ອງເຫຼືອເພິ່ນກໍແອ້ມໂຕນີ້. ໂອ້ ເປັນທາງຂຶ້ນພີ່ນ້ອງ ໂຕລຸ່ມນີ້ເປັນເຕົາໄຟ ໂຕນີ້ເປັນເຕົາໄຟ ເປັນເຕົາໄຟດັງໄຟໜຶ້ງເຂົ້າ. ໂອ້ ຂຶ້ນທາງຕະຫຼາງ ຂຶ້ນທາງຕະລ່າງໂຕນີ້ ຂຶ້ນທາງນີ້ ໂອ້ ສະລັອດຂຶ້ນໄປນັ້ນເລີຍ ໄຂປະຕູ. ອັນນີ້ ໂອ້ ອັນນີ້ຝາອັດຢູ່ນີ້ ຝາອັດປະຕູ ເນາະ ເປັນຫ້ອງໃຕ້ດິນເນາະ ເຄື່ອງຄົວ ເປັນຖ້ວຍບ່ວງຈານຊາມ ຢູ່ທາງດ້ານລຸ່ມໝົດ ນອນເລີຍກໍໄດ້. ນີ້ມີບ່ອນປູນອນພ້ອມ ເນາະ. ໂອ້ ເຂົາໃຊ້ເນື້ອທີ່ວ່າງເປັນປະໂຫຍດຂະໜາດເນາະ. ຄັກເວີຍ ເຂົາເຈົ້າເຮັດ ເຂົາມີເຮີບເນື້ອທີ່ນີ້ ເປົ່າວ່າງງ່າຍໆ ຢູ່ນີ້ເລີຍ ສະດວກສະບາຍ. ໂອ້ ເຂົາເຈົ້າຂຸດເອົານີ້ ກໍໃຊ້ຈົກຂຸດພີ່ນ້ອງ ໃຊ້ຈົກຂຸດ ສວນຂຸດເນາະ ແລ້ວກໍປູເນາະ ຕັດພື້ນທີ່ໃຫ້ມັນພຽງເນາະ ໃຫ້ມັນພຽງທຸກບ່ອນ ແລ້ວກໍຕັ້ງເຮືອນນີ້ໃສ່. ອ້ອມຂ້າງໆກໍຈະເປັນເຄື່ອງໃຊ້ຂອງສອຍເນາະ ເປັນເສື້ອຜ້າໜ້າແພຂອງຊາວບ້ານເພິ່ນໃນເຂດນີ້ເນາະ. ເບິ່ງໄຂ່ເຕັມເລີຍຢູ່ພຸ້ນເນາະ ໄຂ່ນີ້ກໍມັນຈະ ໄກ່ຈະໄຂ່ໃສ່ຍາງໃສ່ຫຍັງນີ້ແຫຼະ ນີ້ເພິ່ນກໍຈະເຮັດໃຫ້ມັນໄຂ່ ອີງຕາມວ່າມັນຊິໄຂ່ຢູ່ບ່ອນໃດເນາະ ກໍແລ້ວແຕ່ມັນເລີຍເນາະ. ບາງໂຕມັນກໍຈະໄຂ່ໃສ່ໃນນີ້ເລີຍເນາະ ຄັນຄົນເຮົາບໍ່ຢູ່. ອັນນີ້ແຫຼະພີ່ນ້ອງເອີຍ ຄືທຳມະຊາດທີ່ສວຍງາມທີ່ປະຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດ ວິຖີຊີວິດຂອງຊົນເຜົ່າປາໂກະທາງເຂດເມືອງສະໝວຍ ແຂວງສາລະວັນນີ້ ມາຝາກມາຕ້ອນທ່ານຜູ້ຊົມເນາະ. ວິຖີຊີວິດຂອງເຂົາເຈົ້າເຂດນີ້ກໍຈະແຕກຕ່າງເນາະ ການນຳໃຊ້ຂອງເຂົາເຈົ້າຢູ່ເຂດນີ້ກໍຖືວ່າເປັນຄົນທີ່ວ່າຄ່ອນຂ້າງຈະດຸໝັ່ນຂະຫຍັນພຽນເລີຍແຫຼະ. ໃນແຕ່ລະໝູ່ບ້ານນີ້ ເຂົາເອີ້ນວ່າບໍ່ມີຄົນຈົນໃນໝູ່ຂອງຄົນຂະຫຍັນພີ່ນ້ອງເນາະ. ແຕ່ລະຄົນແຕ່ລະຄອບຄົວນີ້ຈະພາກັນເຮັດໄຮ່ເຮັດນາເຮັດສວນ ປູກສິ່ງໃດທີ່ວ່າເປັນການຄ້າຂາຍເນາະ ສົ່ງອອກຫວຽດນາມນີ້ ເຂົາເຈົ້າຈະປູກໝົດ ບໍ່ວ່າຈະເປັນມັນຕົ້ນ ເປັນ ເຂົາເອີ້ນວ່າເປັນ ມີມັນຕົ້ນ ແລ້ວກະມີກາເຟ ຢາງບົງ ຫຼາຍສິ່ງຕໍ່ຫຼາຍຢ່າງພີ່ນ້ອງເອີຍ ທີ່ເຂົາເຈົ້າຫາຕາມທຳມະຊາດນີ້ ຫຼືວ່າປູກຕາມດິນດອນຕອນຫຍ້າ. ເພາະວ່າຄົນຢູ່ໃນເຂດນີ້ນີ້ ພື້ນທີ່ທຳການຜະລິດ ພື້ນທີ່ທຳການກະເສດຂອງເຂົາເຈົ້າຢູ່ໃນເຂດນີ້ຖືວ່າມີຫຼາຍ ແຕ່ສຳຜັດວ່າຄົນນີ້ມີນ້ອຍເນາະ. ຂົາເຈົ້າເລີຍເຮັດໃຫ້ເຂົາເຈົ້າມີທ່າແຮງໃນການທຳມາຄ້າຂາຍນີ້ ຖ້າວ່າດຸ ຖ້າວ່າໝັ່ນເນາະ ຖືວ່າມີຢູ່ມີກິນ ກຸ້ມຄອບກຸ້ມຄົວເນາະ. ພື້ນທີ່ນີ້ຫຼາຍຄົນນີ້ ບ້ານນີ້ກໍຈະຫ່າງກັນ ເພື່ອຈະເດີນທາງໄປຫາແຕ່ລະບ້ານ ແຕ່ລະບ້ານນີ້ກໍບໍ່ທຳມະດາເນາະ. ຈາກທີ່ເຮົາເດີນທາງມາກໍຖືວ່າໄກພໍສົມຄວນ ເສັ້ນທາງກໍຖືວ່າໂຫດພໍສົມຄວນ ໂດຍທີ່ວ່າເດີນທາງມາເສັ້ນນີ້ເປັນຄັ້ງແລກຂອງບ່າວຕຸກ ແຕ່ວ່າໄດ້ເຂົ້າມາແລ້ວກໍປະທັບໃຈ ເຮົາໄດ້ເຫັນວິຖີຊີວິດເນາະ ໄດ້ເຫັນການດຳລົງຊີວິດຂອງເຂົາເຈົ້າຢູ່ໃນເຂດຊົນນະບົດເນາະ ແລ້ວກະການລ້ຽງເປັດ ລ້ຽງໄກ່ ລ້ຽງໝູເນາະ ຫຼືວ່າການເຮັດໄຮ່ເຮັດນາເນາະ ການເອົາຕົວລອດຂອງເຂົາເຈົ້າເນາະ ຖືວ່າໂອເຄເດ້ທ່ານຜູ້ຊົມ ທີ່ບ່າວຕຸກໄດ້ເດີນທາງມາ ກໍຫວັງວ່າເປັນປະສົບການອີກອັນໜຶ່ງ ທີ່ບ່າວຕຸກນີ້ຈະໄດ້ເກັບເອົາໄປຕໍ່ຍອດເນາະ ຕົວໃດມັນດີ ຕົວໃດມັນສາມາດເອົາໄປພັດທະນາພື້ນຖານໂຄງລ່າງຄອບຄົວບ່າວຕຸກ ແລ້ວກະເຜີຍແຜ່ໃຫ້ກັບສັງຄົມໄດ້ຮັບຮູ້ ບ່າວຕຸກກະຍິນດີທີ່ຈະນຳເກັບເອົາບົດຮຽນອັນລ້ຳຄ່າຕົວນີ້ໄປນຳໃຊ້ໃຫ້ມັນເກີດດອກອອກຜົນທ່ານຜູ້ຊົມ. ໄປຫາຊື້ຫຍັງອັນນີ້? ຊື້ເຫຼັກ. ຊື້ເຫຼັກ. ຊື້ກະປ໋ອງເບຍ. ຊື້ກະປ໋ອງເບຍ. ເອົາຫຍັງມາຊື້ນີ້? ລົດຈັກບໍ່? ລົດຈັກ. ບໍ່ ມັນໄດ້ຫຼາຍເຮັດໃດຊິເອົາເມືອແພ້? ບໍ່ຫຼາຍປານໃດ. ບໍ່ຫຼາຍເນາະ. ມາຊື້ແຖວນີ້ນີ້ ເລາະເຂົ້າຮອດບ້ານພຸ້ນເລີຍບໍ່? ລະເລາະເລີຍ. ໄດ້ໂລເທົ່າໃດ? ໂລ 25,000. 25,000. ຢູ່ບ້ານລະເລາະ. ໂອ້ ບ້ານລະເລາະໂລ 25,000 ຊື້ປ໋ອງເບຍເດ້. ໄປຂາຍຢູ່ຫວຽດເນາະ. ໂອ້ ເອົາໄປຂາຍຢູ່ຫວຽດ. ມາຫາເລາະຊື້ມັນເນາະ ຕາມໄຮ່ຕາມນາເນາະ. ໂອ້ ໄປຕາມຊົນນະບົດເຈົ້າເນາະ. ມາຫາເລາະຊື້ພີ່ນ້ອງເອີຍ. ເຄີຍຄື ໂອ້ ນີ້ເຮືອນເຄີຍເພິ່ນ. ເຮືອນເຄີຍບໍ່? ໂອ້ ມາແວ່ເຮືອນເຄີຍ. ເຈົ້າລະມາແຕ່ບ້ານໃດເຈົ້າ? ບ້ານຂີ້ແນະ. ໂອ້ ບ້ານຂີ້ແນະ. ໃກ້ບ້ານເຮົາ. ໂອ້ ໃກ້ບ້ານພຸ້ນ. ໂອ້ ມາຮອດພີ້ເນາະເຈົ້າເນາະ. ແຕ່ຂີ້ແນະອອກມາພີ້. ເຂົາເອີ້ນຕາດຂີ້ແນະ ຕາດຂີ້ແນະຫັ້ນເນາະ. ຕາດຂີ້ແນະ. ໂອ້ ຜູ້ສາວຄືຊິຫຼາຍເນາະ ແຖວບ້ານນະເນາະ. ຫຼາຍແລ້ວ. ແຖວຕາດຂີ້ແນະນະເນາະ. ໂອ້ ນີ້ພີ່ນ້ອງເພິ່ນມາເລາະຫາຊື້ເຫຼັກ ຊື້ກະປ໋ອງເບຍ ຊື້ຫຍັງຕ່າງໆ ໂລ 25,000 ເພິ່ນມາເລາະຊື້ເນາະ. ໂດຍນີ້ແຫຼະເພິ່ນເອົາລົດຈັກນີ້ໄດ້ມາເດ້. ນີ້ລົດຈັກສາຍລຸຍ ແຖວນີ້ນີ້ຕ້ອງໃຊ້ຢາງໜາມພີ່ນ້ອງເນາະ. ນີ້ໃຊ້ຢາງໜາມ ກໍຄືຢາງດູມ ມັນເປັນຢາງດູມເນາະ ໃນການເດີນທາງມາຊົນນະບົດຕ້ອງໃຊ້ຢາງໜາມເນາະ. ຢາງໜາມ ລົດກໍຕ້ອງເປັນລົດສະພາບແບບຈັ່ງຊີ້ນະ ຈັ່ງລຸຍໆ ແຕ່ຈັກຕ້ອງດີເດ້ເນາະ. ນີ້ມາຫາຊື້ເຫຼັກ ກໍມີປະເພດເປົາເນາະ ແນວໃສ່ເຫຼັກຫຍັງຕ່າງໆ ແລ້ວກໍຕະແກງນີ້ກໍເພິ່ນຕ້ອງໄດ້ຈອດເອງ ຫຼືວ່າແຕ່ງຂຶ້ນມາເອງເນາະ. ຕະແກງ ເຂົາເອີ້ນວ່າຕະແກງເຫຼັກ. ຄັກເອີຍ ແມ່ນຫຍັງ? ຊື້ເລີຍ. ອີຫຍັງ? ແມ່ນຫຍັງນະ? ເພິ່ນກະແລັມ. ກະແລັມ. ເອົາກະແລັມມາຂາຍພ້ອມ. ແມ່ນ. ມັນບໍ່ເປື່ອຍບໍ່? ບໍ່ຈັກ. ບໍ່ຈັກເລີຍ. ເປື່ອຍບໍ່ເປື່ອຍບໍ່ຈັກ ແຕ່ວ່າຮູ້ຈັກ ແຕ່ວ່າໄປຂາຍກ່ອນ. ໂອ້ ເອົາກະແລັມມາຂາຍນຳ. ສາມ ເອົາສາມ. ໂອ້ ມີກະແລັມພ້ອມເນາະ. ໃສ່ກະແລັມເຈົ້າ ໃສ່ເປົານີ້ເລີຍ ກະແລັມເຈົ້ານີ້. ຢ່າອິດໂອນ. ຂາຍກະແລັມອີກ. ເຈົ້າຂອງເອົາເອງ. ເຈົ້າຂອງເອົາເອງ. ຈັບ. ເອົາສາມອັນ. ເອົາໄປຂາຍຢູ່ບ້ານພຸ້ນບໍ່ ເຈົ້ານາຍນີ້? ຮະ? ອໍ ເອົາໄປຂາຍຢູ່ບ້ານລະເລາະພຸ້ນ. ເຮັດໄດ້ກະແລັມເຈົ້າ. ແຊ່ແຂງມາຮຽບຮ້ອຍໄດ໋. ໂອ້ ແບບນີ້. ໂອ້ ໂອ້ ລອດເທົ່າໃດເຈົ້າຂາຍນີ້? ເທົ່າໃດນີ້? ເທົ່າໃດນີ້? 2,500. 2,500. ໂອ້ 2,500. 2,500 ໄດ້. 2,500 ກໍຊິ ເອົາໄລ່ໃຫ້ລາວ 3,000 3 3 9 10,000 ເລີຍຫັ້ນ. ໄມ່ຕ້ອງທອນຄັບ. 10,000 ໂອເຄ. ເຮັດເອງບໍ່ນີ້? ເຮັດເອງບໍ່ ຫຼືໄປຊື້ນຳເຂົາ? ໄປຊື້ ໄປຊື້ຢູ່ຫວຽດ. ໂອ້ ໄປຊື້ຢູ່ຫວຽດ. ໄປຊື້ຢູ່ຫວຽດກັບມາ 1,500. 1,500 ກີບ. 1,500 ກີບ 1,500 ດົງ. 2,500 ໂອ້ 1,500 ດົງ ນຳມາຊື້ ນຳມາຂາຍເງິນລາວ 2,500. ເປັນເງິນກີບ. ເປັນເງິນກີບເນາະ. ເອົາຂອງເຈົ້າເນາະ ນີ້ເນາະ. ວ່າມີເຍີະເຮີເຮົາກິນເລີຍ. ໄດ້ເລີຍບໍ່ລະ? ເອົາ ເອົາ ເປັນກະແລັມ. ໂອ້ ໄປເອົາມາແຕ່ຫວຽດພຸ້ນນີ້ເນາະ. ຂ້າມດ່ານໄປເລີຍ. ເອົາ ຂອບໃຈຜູ້ສະໜັບສະໜູນ ເຮົາໄດ້ກິນກະແລັມແລ້ວມື້ນີ້. ບັນຍາກາດຮ້ອນໆ ກັດກົ້ນ. ຂອບໃຈບ່າວຄຸຍຊື້ໃຫ້ກິນ. ຂອບໃຈບ່າວຄຸຍເດີ ທີ່ເພິ່ນຊື້ກະແລັມໃຫ້ກິນພີ່ນ້ອງເອີຍ. ນີ້ ອັນນີ້ເປັນກະແລັມແບບຍ້ອນຍຸກທີ່ບ່າວຕຸກເຄີຍກິນແຕ່ຍັງນ້ອຍໆເດ້ ທີ່ວ່າກັດກົ້ນໄດ້ໄປໂຮງຮຽນນີ້ ແມ່ເອົາເງິນໃຫ້ 4 ບາດ 5 ບາດນີ້ນະ ກັດກົ້ນອີກແລ້ວ. ແກ່ເป๊ກໆໆ ກໍທຳຕາມບ້ານ ແລ່ນໄລ່ອັນນີ້ແຫຼະ. ເພື່ອໄປຮອດແຕ່ລະໝູ່ບ້ານທີ່ເພິ່ນເຮັດກະແລັມນີ້ເນາະ ມັນຈະເປື່ອຍເປັນນ້ຳໝົດໄດ໋ນີ້ ເພາະວ່າເຮົາໄປຕາມຊົນນະບົດນີ້ ມັນກະຄວາມແຂງມັນກະຈະ ລະເຫີຍ ເປັນອາຍເນາະ ເປັນຂອງແຫຼວ ພີ່ນ້ອງເອີຍ ກາຍເປັນຂອງແຫຼວແລ້ວ ມັນຈະເຮັດໃຫ້ກະແລັມນີ້ເປື່ອຍ. ງົວຈະໝົດແລ້ວບໍ່ນີ້? ແມ່ນ ງົວ ໂອ້ ງົວເຈົ້າຂອງຢູ່ນັ້ນ. ແມ່ນແຫຼະ. ຕຸ້ຍດີເນາະ ຫຍ້າມາອາຫານມັນບໍ່ອຶດເນາະ. ບໍ່ ຫຍ້ານີ້ແຫຼະ ມັນບໍ່ອຶດອາຫານກິນເນາະ. ແມ່ນ. ຄັກອີ່ຫຼີພີ່ນ້ອງເນາະ ງົວເພິ່ນນີ້ ມີແຕ່ໂຕຕຸ້ຍໆ ມາລ້ຽງຢູ່ນີ້. ແຕ່ວ່າເພິ່ນຕ້ອງໄດ້ຜູກໄວ້ເດ້ ຜູກມັດໄວ້. ອັນນີ້ເພິ່ນມາແຕ່ໄຮ່ແຕ່ສວນ. ອ້າວ ຄືວ່າລີໝົດແລ້ວມື້ກີ້ນີ້ ປົບໝົດແລ້ວ. ໂອ້ ເອົາເຂົ້າໄປສີບໍ່? ເຂົ້າບໍ່ນະ ແມ່ນຫຍັງຫັ້ນນະ? ເຂົ້າໄປສີ. ໂອ້ ໄປສີຢູ່ໃສນີ້ຫະ? ຢູ່ຖຽງ. ເອີ ຢູ່ຖຽງນັ້ນ ເອົາລົດໄຖນັ້ນແຫຼະເນາະ. ບໍ່ໄດ້ຕຳແລ້ວເນາະແມ່ເນາະ ບັດນີ້ເນາະ. ໂດຍ. ເພິ່ນບໍ່ໄດ້ຕຳນະພີ່ນ້ອງ ມີແຕ່ສີເອົາ. ນີ້ເອົາ ຊື້ນ້ຳມັນມາໃສ່ລົດໄຖນັ້ນ ແລ້ວກໍສີເອົາ ປັ່ນລົດຕັກໆໆໆ ແປັບໜຶ່ງກໍໄດ້. ຄັນວ່າຕຳນີ້ ໂອ້ ໃຊ້ເວລາດົນເນາະ. ຕັກອອງໃສ່ກະພາ ກຽມຊິເອົາໄປເດ້ພີ່ນ້ອງ ເອົາໄປສີເນາະ. ອາໄສຢູ່ພີ້ເລີຍນີ້ແຫຼະ ຄືວິຖີຊີວິດເຂົາເຈົ້າ. ມື້ກີ້ນີ້ພາກັນເຮັດອີ່ຫຍັງ ຄືແຕກພະລຸບພຸບພັບໂລດມື້ກີ້ນີ້ ຮະ? ກິນບັກນັດບໍ່? ແຕກປຸບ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 ເນາະ. ສະບາຍເນາະຢູ່ພີ້ເນາະ ມີແຕ່ແນວກິນ. ຢາກກິນບັກນັດກໍໄປຫາຢູ່ສວນເນາະ ຢາກກິນແຈ່ວກໍຕຳແຈ່ວປຸບ ແລ້ວກໍໃສ່ເກືອແປ້ງນົວ ແລ້ວກໍຫາໝາກໄມ້ຕາມປ່ານີ້ກິນເນາະ. ອໍ ນີ້ ອັນນີ້ກໍຕົ້ມນ້ຳເນາະ. ໂອ້ ຕົ້ມນ້ຳກິນເນາະແຖວນີ້ເນາະ. ຊື້ກາເຟມາແລ້ວກໍຊົງກິນຍາມເຊົ້າເນາະ.